ວິທີການຖອນເງິນ USDT ໃນແພລດຟອມຂອງ XR Trade ເຂົ້າໃນບັນຊີທະນາຄານເຮັດແບບໃດ ແລະ ມີຂັ້ນຕອນໃດແດ່? ດຽວໄປເບິ່ງນຳກັນທຸກຄົນ. ໂອເຄເນາະທຸກຄົນ, ຂັ້ນຕອນແລກໃຫ້ເຮົາມາເອົາ ID ນຳເທຣດເດີ ຫຼືວ່ານຳອາຈານທີ່ວ່າເພິ່ນຮັບເຕີມຮັບຖອນເນາະ. ຄືຍົກຕົວຢ່າງຄືອາຈານຜູ້ນີ້ເນາະ ນີ້ ແຕ່ວ່າເຮົາເຕີມແລ້ວເພິ່ນຈະສົ່ງ ID ມາໃຫ້ເຮົາເນາະ. ນີ້ ID ຂອງ ມີແຕ່ວ່າເຮົາຄັດລອກເລີຍກ່ອນນະ ຄັດລອກ ລອກແລ້ວມີແຕ່ວ່າຄັດລອກເອົາ ID ໂຕນີ້ເນາະ 29639151 ເນາະ ແຕ່ວ່າຄັດລອກໂຕນີ້ເລີຍ. ໂອເຄ ຖ້າວ່າເຮົາຄັດລອກສຳເລັດແລ້ວເນາະ ທຸກຄົນເດີ ລອກສຳເລັດແລ້ວ ເຮົາອອກຈາກໜ້ານີ້ເນາະ ແລ້ວໄປເຂົ້າໃນກະດານແພລດຟອມຂອງ XR Trade ທຸກຄົນເດີ. ໂອເຄເນາະ ຖ້າວ່າທຸກຄົນເຂົ້າມາໃນແພລດຟອມຂອງ XR Trade ແລ້ວ ທຸກຄົນກົດເຂົ້າໄປທີ່ສາມຂີດເບື້ອງຊ້າຍເດີ ກົດເຂົ້າໄປເລີຍທຸກຄົນເດີ. ນີ້ ທຸກຄົນກົດເຂົ້າມາແລ້ວ ທຸກຄົນຈະເຫັນຄຳວ່າກະເປົາເດີທຸກຄົນເດີ ເຂົ້າໄປເລີຍ ປຶບ ໂອເຄ ເຮົາກົດເຂົ້າມາແລ້ວເນາະ ເຮົາຈະເຫັນຄຳວ່າຖອນເງິນ ຄຳວ່າຖອນເງິນ ແຕ່ວ່າກົດເຂົ້າໄປເລີຍ. ຖ້າວ່າທຸກຄົນກົດເຂົ້າມາແລ້ວ ມັນຈະມີ Gmail ກັບ ID ທຸກຄົນ ທຸກຄົນເຫັນບໍ່? ນີ້ XR Trade ID ເນາະ ມີແຕ່ວ່າໃຫ້ທຸກຄົນກົດເຂົ້າໄປ ID ໂຕນີ້ເດີ ເຂົ້າໄປ ID ເນາະ. ທຸກຄົນກົດເຂົ້າມາແລ້ວ ມັນຈະມີຊື່ຜູ້ຮັບເນາະ ກໍຄືວາງ ID ທີ່ເຮົາຄັດລອກມາເມື່ອກີ້ເນາະ ນຳ ID ນຳອາຈານທີ່ວ່າເພິ່ນສົ່ງໃຫ້ເຮົາເນາະ. ນີ້ຄືໂຕກີ້ເນາະ 29639151 ເນາະ. ທຸກຄົນຕ້ອງເຮັດໃຫ້ມັນຖືກທຸກຄົນເດີ. ຖ້າວ່າທຸກຄົນພິມຜິດໂຕໜຶ່ງເນາະ ຄືສົມມຸດວ່າທຸກຄົນພິມຜິດໄປເລກ 2 ໂຕສົ່ງທ້າຍເນາະ ໂຕທຳອິດມັນຈະເປັນເລກ 1 ບໍ? ຖ້າວ່າທຸກຄົນໄປເຮັດເລກ 2 ໃສ່ເນາະ ມັນຈະໄປ ID ອື່ນທຸກຄົນ ແລ້ວທຸກຄົນຈະເສຍເລີຍໂຕນັ້ນເນາະ ອາດຈະບໍ່ມີໃຜຮັບຜິດຊອບໃຫ້ເນາະ. ຖ້າວ່າທຸກຄົນເປັນຊັ້ນ ເພາະວ່າເປັນຄວາມຜິດເຮົາເອງເນາະ. ແຕ່ວ່າເຮົາກວດເບິ່ງລະອຽດທຸກຄົນເດີ ກວດເບິ່ງລະອຽດເນາະ. ຖ້າວ່າອາຈານເພິ່ນສົ່ງມາແບບໃດ ເຮົາກໍມີແຕ່ວ່າເຮົາກົດວາງແບບນັ້ນເລີຍທຸກຄົນເນາະ 29639151 ເນາະ. ຕ້ອງເຮັດໃຫ້ມັນລະອຽດທຸກຄົນເດີ. ໄປເລີຍປຶບ ໂຕທີສອງເນາະ ຈຳນວນເງິນທີ່ຖອນ ຂັ້ນຕ່ຳແມ່ນ 1 ຫຼຽນທຸກຄົນເດີ ຂັ້ນຕ່ຳແມ່ນ 1 ຫຼຽນ. ມາຖອນ 10 ຫຼຽນໃຫ້ທຸກຄົນເບິ່ງເດີ. ໂອເຄ ກົດຈຳນວນເງິນຄົບແລ້ວເນາະ. ໂຕນີ້ແມ່ນຄຳອະທິບາຍເນາະ ທຸກຄົນຈະຂຽນແນວໃດກໍໄດ້ ທຸກຄົນຈະຂຽນວ່າຖອນເນາະ ຖອນໄດ້ເດີ. ແຕ່ວ່າທຸກຄົນກົດສຳເລັດແລ້ວເນາະ ທຸກຄົນກົດຄຳວ່າຖອນເງິນເດີ. ແຕ່ວ່າທຸກຄົນເຂົ້າມາໃນແລ້ວ ມັນຈະມີຮູບ ເຫັນບໍ່? ມັນຈະມີຮູບເນາະ ແລ້ວກະຊື່ພ້ອມເນາະ ແລ້ວກະ ID ພ້ອມ ເຫັນບໍ່? ມັນຈະມີໃຫ້ເຮົາເບິ່ງເລີຍເນາະ. ແຕ່ວ່າມັນຖືກຕ້ອງຄົບແລ້ວເນາະ ມີແຕ່ວ່າໃຫ້ທຸກຄົນມາເບິ່ງໂຕນີ້ເລີຍທຸກຄົນ. ໃສ່ລະຫັດຜ່ານທຸລະກຳ ແລ້ວກະກອກລະຫັດ 2FA ໃສ່ທຸກຄົນເດີ. ຕອນວິດເນາະ ໃຫ້ທຸກຄົນມາໃສ່ລະຫັດທຸລະກຳເດີ. ດຽວຂໍໃສ່ລະຫັດຜ່ານທຸລະກຳກ່ອນເນາະ. ໂອເຄ ຖ້າວ່າເຮົາໃສ່ລະຫັດຜ່ານທຸລະກຳສຳເລັດແລ້ວເນາະ ທຸກຄົນໄປເອົາລະຫັດ 2FA ໃສ່ເດີທຸກຄົນເດີ. ໂອເຄ ຖ້າວ່າເຮົາເຂົ້າມາໜ້ານີ້ແລ້ວເນາະ ມັນຈະມີລະຫັດຫົກໂຕເນາະ 246 ເນາະ. ທຸກຄົນຕ້ອງລໍເວລາໃຫ້ມັນເຕັມທຸກຄົນເດີ. ມັນຈະນັບເວລາຖອຍຫຼັງເນາະ ທຸກຄົນຕ້ອງລໍເວລາໃຫ້ມັນເຕັມເດີທຸກຄົນເດີ. ຕ້ອງລໍເວລາໃຫ້ມັນເຕັມເນາະ ດຽວເດີ ດຽວລໍເວລາໃຫ້ມັນເຕັມເນາະ ດຽວລໍເວລາໃຫ້ມັນເຕັມທຸກຄົນເດີ. ຕອນນີ້ເວລາມັນໝົດເນາະ ຖ້າວ່າເວລາມັນໝົດນີ້ ມັນຈະປ່ຽນໄປເລກຕົວອື່ນເລີຍ ເຫັນບໍ່? ທຸກຄົນສັງເກດເດີ ເຫັນບໍ່? ມັນຈະປ່ຽນເປັນເລກຕົວອື່ນເນາະ. ຖ້າວ່າເວລາເຕັມແລ້ວເນາະ ເຮົາກົດຄັດລອກ ແລ້ວໄປເຂົ້າໃນກະດານແພລດຟອມ XR Trade ຄືເກົ່າເດີທຸກຄົນ. ໂອເຄ ຖ້າວ່າເຮົາເຂົ້າມາໜ້າແລ້ວທຸກຄົນເນາະ ມີແຕ່ວ່າໃຫ້ຄົນກົດວາງເລີຍ. ຖ້າວ່າທຸກຄົນກົດວາງສຳເລັດແລ້ວ ທຸກຄົນກົດຄຳວ່າຢືນຢັນ ປຶບ ເຫັນບໍ່? ຖືວ່າຖອນສຳເລັດທຸກຄົນເນາະ. ນີ້ ຖືວ່າຖອນສຳເລັດເນາະ ຢູ່ທີ່ 10 USDT ເນາະ. ນີ້ຖອນໄປ ID ໂຕນີ້ເນາະ 29639151 ເນາະ. ແຕ່ວ່າທຸກຄົນຖອນສຳເລັດແລ້ວເນາະ ທຸກຄົນແຄປໜ້າຈໍໄວ້ເດີທຸກຄົນເດີ. ທຸກຄົນແຄປໜ້າຈໍເລີຍເນາະ. ແຕ່ວ່າທຸກຄົນແຄປສຳເລັດແລ້ວເນາະ ທຸກຄົນອອກຈາກແພລດຟອມ XR Trade ໂຕນີ້ແລ້ວໄປເຂົ້າໃນແຊັດທີ່ວ່າແຊັດນຳອາຈານເມື່ອກີ້ເນາະ ເພື່ອສົ່ງໃຫ້ລາວ ແລ້ວກະສົ່ງ QR ໃຫ້ເພິ່ນ ແລ້ວເພິ່ນຈະໂອນເງິນໃຫ້ເຮົາທຸກຄົນເດີ. ໂອເຄ ຖ້າວ່າເຮົາເຂົ້າມາໜ້າແຊັດແລ້ວເນາະ ມີແຕ່ວ່າທຸກຄົນສົ່ງໂຕທີ່ວ່າເຮົາຖອນເມື່ອກີ້ເນາະ ໂຕທີ່ວ່າເຮົາຖອນເມື່ອກີ້ ເຮົາແຄປເມື່ອກີ້ເນາະ ສົ່ງໄປແລ້ວກະສົ່ງ QR ໃຫ້ພ້ອມທຸກຄົນເດີ. ສົ່ງໄປແລ້ວກະສົ່ງ QR ໃຫ້ພ້ອມເນາະ. ຖ້າວ່າມາຮອດຂັ້ນຕອນນີ້ແລ້ວເນາະ ມີແຕ່ວ່າໃຫ້ເຮົາລໍຖ້າທຸກຄົນເດີ ມີແຕ່ວ່າໃຫ້ເຮົາລໍຖ້າເນາະ ລໍຖ້າໃຫ້ເພິ່ນໂອນເງິນມາໃຫ້ເຮົາເນາະ ກໍຄື 10 ຫຼຽນ 10 ຫຼຽນ. ຖ້າວ່າ 10 ຫຼຽນນີ້ ຖ້າວ່າຕີເປັນເງິນກີບເນາະ ດຽວຊິໄປຕີໃຫ້ທຸກຄົນເບິ່ງວ່າ 10 ຫຼຽນຄືເທົ່າໃດ. ເລດຖອນຂອງເພິ່ນຕອນນີ້ ເລດແມ່ນ 1 ຫຼຽນແມ່ນ 21,800 ເນາະ 1 ຫຼຽນ 21 ດຽວຊິໄປຕີໃຫ້ທຸກຄົນເບິ່ງເນາະວ່າຖືກເງິນກີບເທົ່າໃດ. ໂອເຄ ດຽວຊິມາຕີໃຫ້ທຸກຄົນເບິ່ງເນາະວ່າ 10 ຫຼຽນນີ້ຖືກເງິນກີບເທົ່າໃດເນາະ. 10 ຫຼຽນ ມາຫານໃຫ້ເລດ 21,800 ເນາະທຸກຄົນເນາະ 800 ໄດ້ຢູ່ທີ່ 218,000 ທຸກຄົນເນາະ. 10 ຫຼຽນເນາະ ໄດ້ຢູ່ທີ່ 218,000 ເພາະວ່າເລດຕອນນີ້ ປັດຈຸບັນຕອນນີ້ເລດຖອນແມ່ນ 21,800 ທຸກຄົນເນາະ. ໂອເຄເນາະທຸກຄົນເນາະ ຖືວ່າເພິ່ນໂອນເງິນໃຫ້ເຮົາສຳເລັດແລ້ວທຸກຄົນເນາະ 10 ຫຼຽນເນາະ. ແຕ່ວ່າເພິ່ນໂອນເງິນໃຫ້ເຮົາແລ້ວ ເຮົາເຂົ້າໄປບັນຊີເລີຍທຸກຄົນ ຈະໄປເບິ່ງເນາະວ່າເງິນເຂົ້າບັນຊີເຮົາແລ້ວບໍ່. ໂອເຄ ຖືວ່າເງິນເຂົ້າບັນຊີເຮົາລຽບຮ້ອຍທຸກຄົນເນາະ 218,000 ເນາະ. ກະປະມານນີ້ທຸກຄົນເນາະ ຄລິບວິທີຖອນເງິນ USDT ໃນແພລດຟອມຂອງ XRTrade ແລ້ວເຂົ້າໃນບັນຊີທະນາຄານເນາະທຸກຄົນ ປະມານນີ້ທຸກຄົນເດີ. ສຳລັບໃຜຍັງບໍ່ເຂົ້າໃຈເນາະ ໃຫ້ທຸກຄົນທັກມາຖາມລາຍລະອຽດໄດ້ທຸກຄົນເດີ ໃນກ້ອງຄອມເມັນເນາະ.